ພີ່ນ້ອງ ຈຸດຈີພຸ້ນນະ. ປາດ ສະອອນບໍ່ພີ່ນ້ອງ ສະອອນນຳຂ້ອຍແດ່ ບ້ານມຽງຊຽງຂອງ ຄືຫຼາຍຄັກແທ້ ພຸ້ນນະ ຜົນປະກອບການຫຼາຍແຮງ. ມາພີ່ນ້ອງ ເປັນຄົນຂີ້ຫຼິ້ນ ແຕ່ມື້ນີ້ກະຊິຫຼິ້ນຂີ້ເດ້ ພາມາຫຼິ້ນຂີ້ງົວ. ການຈຸດຈີນີ້ເຮົາກະມາໄດ້ຫຼາຍເຕີບແລ້ວ ການຈຸດຈີຂີ້ງົວເນາະ ຈຸດຈີທີ່ຢູ່ໃນກອງຂີ້ງົວ ຍາມມື້ຄືນກະມາກ້ານເອົາ ຖ້າເປັນຍາມມື້ເວັນກະຂຸດເອົາເນາະ. ຊ່ວງນີ້ເປັນຊ່ວງລະດູແມງຈຸດຈີເນາະ ເຮົາຊິພາມາກ້ານ. ນີ້ກະເປັນອາຫານການຢູ່ການກິນອີກແບບໜຶ່ງເນາະ ກະຄືປູ່ຍ່າຕາຍາຍພໍ່ແມ່ເພິ່ນພາກິນເນາະ ກະຄືເປັນວິຖີຊີວິດ ແລ້ວກະຫຍັງເກາະ ຄືອາຫານອັນຄົນຊົນນະບົດເຮົາແບບໜຶ່ງເນາະ. ອັນນີ້ກະເປັນມະແລງທີ່ຢູ່ໃນກອງຂີ້ຄວາຍ ກອງຂີ້ງົວ. ມາ ບັດນີ້ຖ້າໃຜຂີ້ດຽດກະຂໍອະໄພເດີພີ່ນ້ອງ ຄລິບນີ້ ຖ້າໃຜຂີ້ດຽດ ຫຼືບໍ່ຢາກເບິ່ງກະສາມາດເລື່ອນຜ່ານໄດ້ເນາະ ບໍ່ວ່າກັນ. ຄລິບນີ້ກະຄືເປັນວິຖີຊີວິດຄືກັນເນາະ. ອັນນີ້ກະໄດ້ ໄປຫາກອງຂີ້ງົວກະ ຕາມລ່າຫາກອງຂີ້ງົວກະ. ກະຂໍອະໄພຄົນກຳລັງກິນເຂົ້າກິນນ້ຳເດີ ຄລິບນີ້ກະຄືວິທີການຫາມັນແບບນີ້ເນາະ. ມາເບິ່ງກັນເລີຍພີ່ນ້ອງ. ໄດ້ລະ ກອງຂີ້ງົວຕາມລ່າກ່ອນ. ດາລາພີ່ນ້ອງ ພາຫຼິ້ນຂີ້ ໃຜກິນເຂົ້າກິນນ້ຳກໍຂໍໂທດຂໍອະໄພເດີ ຖ້າຂີ້ດຽດກະເລື່ອນຜ່ານໄດ້ເນາະ. ຖ້າວ່າເຮົາບໍ່ມັກເບິ່ງແບບນີ້ກະຂໍອະໄພເນາະພີ່ນ້ອງ. ອັນນີ້ຄືຕ້ອງໃຫ້ເຂົ້າໃຈເນາະ ບໍ່ໃຫ້ວ່າໃຫ້ກັນເນາະພີ່ນ້ອງເນາະ. ເປັນວິຖີຊີວິດການດຳລົງຊີວິດ ຫາຢູ່ຫາກິນອີກແບບຊະນິດໜຶ່ງເນາະ ຂອງຄົນບ້ານນອກເຮົາ. ເອົາໄປຂົ້ວຫຼືແກງໃຫ້ໜໍ່ໄມ້ແຊບໆ ແມງຈຸຈີນີ້ນະ. ເອົ້າ ເຮົາກໍມາແບບຫຼິ້ນຂີ້ເລີຍນະບັດນີ້ ລໍຊ້າຍຢູ່ໃຫຍ່. ຊ່ວງນີ້ກໍເປັນຊ່ວງລະດູມັນເນາະ. ຂີ້ງົວກໍຫາບໍ່ຄ່ອຍຫຼາຍເດ້ ເພາະງົວກໍບໍ່ຫຼາຍນະພີ່ນ້ອງນະ. ງົວມັນກໍບໍ່ຫຼາຍ ອັນ ຄືແຕ່ກ່ອນ ງົວຄູ່ມື້ນີ້. ເອົ້າ ດຽວເປີດຫາກ່ອນ. ນີ້ເດ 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 ຈຸດຈີ ເຮົາກໍເຂີ່ຍເອົາແບບນີ້ແຫຼະ. ສະໄໝກ່ອນກໍຄືພໍ່ແມ່ເນາະ ເພິ່ນອັນຫັ້ນນະ ເອົາໃສ່ສະວິງຮ້ອນເອົາ. ແຕ່ຄູ່ມື້ນີ້ບໍ່ເຮັດດອກ ເຂີ່ຍເອົາເລີຍ ງ່າຍສຸດລະ. ນີ້ ກໍເກັບເອົານຳໝູ່ນີ້. ດຽວບາງເທື່ອມັນກໍເລີ່ມອັນ ເຂົ້າມາດົນແລ້ວ ມັນກໍຊິດຸດລົງດິນນະ ກໍຕ້ອງເຂີ່ຍເບິ່ງຢູ່ຂີ້ດິນອີກ. ນີ້ ມີໂຕນ້ອຍໂຕໃຫຍ່ປົນກັນ. ໂຕໃຫຍ່ອັນນີ້ ຈຸຈີນ້ອຍນີ້ກະ ຈຸຈີນ້ອຍເອີ້ນຈຸຈີຫວາຍເນາະ ຈຸຈີໃຫຍ່ຈັກເອີ້ນຈຸຈີຫຍັງ ເອີ້ນແຕ່ຈຸຈີໃຫຍ່ລະ. ເຂີ່ຍເອົາແບບນີ້ແຫຼະ ບໍ່ຂີ້ດຽດເດ້ ເຮົາເຄີຍແບບຫາແບບນີ້ເດ້. ໃຜຂີ້ດຽດກໍບໍ່ວ່າກັນພີ່ນ້ອງ. ພີ້ນະ ພີ້ນະ ມາ ໄດ້ເປັນກຳ ແຕ່ງົວກໍບໍ່ຄ່ອຍຫຼາຍພີ່ນ້ອງເອີຍ ຂີ້ງົວກໍເລີຍບໍ່ຫຼາຍປານໃດ. ອັນແຕ່ກະພໍໄດ້ຫາຢູ່ດອກ ມຸດລົງດິນ. ໂອ້ ງົວກະ ງົວມັນບໍ່ຫຼາຍໂຕ ເຂົາມາປ່ອຍນະ ສີ່ຫ້າໂຕໜຶ່ງ ມັນກໍຂີ້ບໍ່ຫຼາຍປານໃດ ແຕ່ກໍພໍໄດ້ກິນຢູ່. ໃສ່ອັນນີ້ ມົນມືຂ້ອຍລະ ນີ້ ເຮັດແບບນີ້ລະ ແຕ່ນ້ອຍກໍໄດ້. ຕອນກາງວັນກໍຂຸດເອົາ ມັນລົງດິນເນາະ ຕອນກາງວັນ. ຕອນກາງຄືນກະມັນຍັງບໍ່ທັນລົງດິນ ຫາກະບິນເຂົ້າມາ. ອັນຂີ້ກໍຕ້ອງເປັນຂີ້ ມັນຂີ້ມື້ນີ້ໃດ໋ ຂີ້ໃໝ່ໆໃດ໋ ເຮົາກໍຈັ່ງຄ່ຳມາກໍຈັ່ງມາໄຕ່ເອົາໄດ໋. ບໍ່ແມ່ນວ່າຂີ້ແຕ່ມື້ວານ ຂີ້ແຕ່ມື້ວານມັນບໍ່ມີໄດ໋. ຕ້ອງວ່າຂີ້ມື້ນີ້ມັນຈັ່ງມີ. ຂີ້ແຕ່ມື້ວານມັນກະເປັນຂີ້ເກົ່າແລ້ວ ມັນຈະມຸດລົງດິນເບິດແລ້ວ ມັນຈະອອກໄປຫາກອງໄມ້ຫັ້ນນາ. ຖ້າເປັນຂີ້ມື້ນີ້ມັນຈັ່ງມີ ຕ້ອງເອົາຂີ້ໃໝ່ເລື້ອຍໆ. ຍາມມື້ເຊົ້າກໍມາຂຸດເອົາ ເຂີ່ຍເອົາເນາະ. ມາລຸ້ນ ມາລຸ້ນ ຊິມີບໍ່ເນາະ. ນີ້ໆໆ ຈຸດຈີ ຈຸດຈີ ເຂີ່ຍເອົານຳກອງຂີ້ງົວແບບນີ້ໄດ້. ຂໍອະໄພເດີພີ່ນ້ອງ ແມ່ນໃຜຂີ້ດຽດກະ ນີ້ ຈຸດຈີ ນີ້ ພີ່ນ້ອງ ເອົາແບບນີ້ແຫຼະ. ຍາມນີ້ເປັນຍາມຊ່ວງຈຸດຈີເນາະ ແລ້ວມາເຂີ່ຍເອົານຳ. ແມ່ນໃຜເຄີຍ ເປັນຂອງຢູ່ຂອງກິນເດີພີ່ນ້ອງ. ແມ່ນໃຜຂີ້ດຽດກໍຂໍໂທດຂໍອະໄພເນາະ. ມັນກໍເອົາແບບນີ້ລະ. ບາງຄົນກໍແບບວ່າ ຄົນສະໄໝກ່ອນເຂົາກໍແບບເອົາຊ້ວນຍົກໃສ່ສະວິງ ແລ້ວກໍໄປໄລ່ເອົາແບບນັ້ນກໍໄດ້ເນາະ. ເຮົາກໍເອົາແບບນີ້ກໍໄດ້ ເກັບເອົາແບບນີ້ກໍໄດ້. ນີ້ ຈຸດຈີມີເຂົາໂຕນີ້ ນີ້ ຈຸດຈີມີເຂົາ ນີ້ ແບບນີ້ແຫຼະພີ່ນ້ອງ. ກະເກັບໃສ່ກະປຸກພວກນີ້ ກະວິຖີຊີວິດບ້ານນອກບ້ານນາແບບນີ້ເດີພີ່ນ້ອງເດີ. ເປັນມະແລງຊະນິດໜຶ່ງທີ່ຢູ່ໃນກອງຂີ້ຄວາຍ ແຕ່ວ່າລົດຊາດນີ້ແຊບ ແຊບ ແຊບກວ່າຢ່າງອື່ນອີກ ມັນ ຫອມຂີ້ງົວ ຫອມຂີ້ງົວນິດໆ ອະລ່ອຍມັນ ແຊບຫຼາຍ. ນີ້ ເຮົາກໍເກັບເອົາ ໂຕນ້ອຍໂຕໃຫຍ່ປົນກັນ ເປັນຈຸຈີໃຫຍ່ເນາະ ຖ້າຈຸຈີນ້ອຍເຮົາກໍຈະເອີ້ນເປັນຈຸຈີຫວາຍ ເອີ້ນຄືກັນບໍ່ພີ່ນ້ອງ? ນີ້ ມັນຈະແບບນີ້ ມັນຈະຢູ່ແບບນີ້ ກອງຂີ້ງົວຂີ້ຄວາຍ ຖ້າກອງຂີ້ຄວາຍກອງໃຫຍ່ໆກໍແຮງຫຼາຍ ກໍແຮງມີຫຼາຍຫັ້ນນະ ຖ້າກອງນ້ອຍກໍມີນ້ອຍ ກອງໃຫຍ່ກໍມີຫຼາຍ. ນີ້ ກໍເຂ່ຍແບບກອງໄມ້ໄປເລື້ອຍ ຜູກງົວຜູກຄວາຍ ເຮົາກະຂີ້ອອກ ເຮົາກະມາກ້ານເອົາຍາມມື້ຄືນ ຍາມມື້ເວັນກະລົງດິນເນາະ ມັນຈະລົງດິນ ເຮົາກະຂຸດເອົາຫັ້ນນະ. ນີ້ ໄດ້ຫຼາຍເຕີບແລ້ວນີ້ ນີ້ ເອົາໄປແລ້ວກະເອົາໄປແຊ່ນ້ຳພີ່ນ້ອງ ໄປແຊ່ນ້ຳຂ້າມຄືນ ໃຫ້ມັນຖ່າຍອອກ ໃຫ້ມັນກິນຂີ້ຄວາຍເນາະ ຂີ້ງົວນີ້ ຖ່າຍອອກ ແລ້ວເຮົາກໍຈັ່ງຕື່ນເຊົ້າມາກໍຈັ່ງມາຂົ້ວ ຫຼືມາແກງໃສ່ໜໍ່ໄມ້ ແຊບ ອາຫານບ້ານເຮົາ. ອ້າວ ດຽວເຮົາໄປກອງໃໝ່ເນາະ ອັນນີ້ເບິດລະ ເອີ້ນກອງນະ. ເລ່ນຂີ້ໄດ໋ມື້ນີ້ ເປັນຄົນຂີ້ເລ່ນ ແລ້ວກໍເລ່ນຂີ້ດ້ວຍ ເລ່ນຂີ້ງົວເດີ ຂີ້ຄົນບໍ່ເລ່ນນະ ຂ້ອຍເຊື່ອ ຂີ້ຄົນຮະ ບໍ່ເອົາເດ້ ແຕ່ຂີ້ງົວນີ້ລະ ຖ້າຂີ້ຄວາຍນີ້ແຮງຫຼາຍເດ້ພີ່ນ້ອງ ກອງໃຫຍ່ເດ້. ຖ້າວ່າອັນຂີ້ງົວໃນກອງມັນບໍ່ໃຫຍ່ ມັນກໍບໍ່ຫຼາຍ ຂີ້ຄວາຍນີ້ແຮງຫວາຍ. ອັນຊ່ວງນີ້ບໍ່ທັນຫຼາຍປານໃດເດ້ຈຸຈີ ຈັກໜ້ອຍມັນຊິຫຼາຍກວ່ານີ້ອີກເດີ ມັນຫາກໍເລີ່ມມີຊ່ວງນີ້ ຈັກໜ້ອຍໃຫ້ມັນຍຸບໆເລີຍລະ ຖ້າຫຼາຍແລ້ວກໍເລີ່ມເວົ້າແລ້ວເດ້. ຫຼາຍແລ້ວມັນ ເຂົ້າໃຈຄຳວ່າເວົ້າບໍ່ພີ່ນ້ອງ ມັນບໍ່ຄ່ອຍແບບໝັ້ນຫັ້ນນະ ມັນຈະເປັນແບບວ່າເປັນຟ້າໆ ເປັນບໍ່ຄ່ອຍແໜ້ນ. ຖ້າຊ່ວງມັນມີໃໝ່ໆ ມັນຈະແໜ້ນ ມັນຈະກອບດີຫັ້ນນະ ເປັນໂຕມັນ. ຈັກໜ້ອຍໄປກໍເປັນເວົ້າໆ ບໍ່ຄ່ອຍແຊບລະ. ງົວນີ້ກໍມັນກໍໄປຫາຢາຍຂີ້ໃສ່ອັນໄຮ່ນາຫັ້ນກອງໜຶ່ງ ໄຮ່ນານີ້ກອງໜຶ່ງ. ມາເບິ່ງເດີກອງນີ້ ອູ້ວະ ມີຢູ່ບໍ່ເນາະ? ຂີ້ເພຍເດ້ນີ້ພີ່ນ້ອງ ໃຜຢາກໄດ້ມາປັ້ນເອົາເດີ ຂີ້ເພຍ ໃສ່ລາບຂົມໆ ເພຍແກ່ໄດ໋ນີ້ນະ ໃສ່ລາບ ໃສ່ກ້ອຍຂົມໆ. ໂຕນ້ອຍໂຕໃຫຍ່ ແຕ່ວ່າອັນເລື່ອງມັນພັດໂຕນ້ອຍໄດ້ແຊບນະ ພັດເກັບພັດສະອອນແຕ່ໂຕໃຫຍ່ ເກັບກໍໄດ້ ສະອອນແຕ່ໂຕໃຫຍ່ ພັດກິນພັດຫາກິນແຕ່ໂຕນ້ອຍ. ເລ່ນຂີ້ຄັກເນາະມື້ນີ້ ຄືຊິໝານຄັກເນາະ ໝານຂີ້. ເປື້ອນຂະໜາດພີ່ນ້ອງເອີຍ ຂໍອະໄພເດີ້. ໃຜເຄີຍຫາເຂົາກໍຈະເຂົ້າໃຈ ມັນກໍແບບນີ້ລະເນາະ ຕອນຍັງນ້ອຍກໍໄປຫາເລາະຂຸດ ໜ້າດຳໜ້າແລ່ເບິດ ຂຸດຈຸຈີແຊບຫຼາຍ ແກງໃສ່ໜໍ່ໄມ້ບັດນີ້ນະ ຂະແໜງໜໍ່ໄມ້ ໄປຫາໜໍ່ໄມ້ບັດນະ ມາແກງໃສ່ ໂອ້ຍ ເບິດເມືອງມັນ. ໄດ້ພໍແກງໃສ່ໜໍ່ໄມ້ແລ້ວລະ ເກັບໄປເລື້ອຍໆ. ມັນເລີ່ມດຶກແລ້ວ ມັນຢາກລົງດິນເດ້ພີ່ນ້ອງ. ເຮົາຕ້ອງແບບເຂີ່ຍລົງໄປໝ່ອງດິນ ເພາະວ່າມັນດຶກເລີຍ ນີ້ເດ້. ມັນບໍ່ຢູ່ໄດ້ເທິງໆແລ້ວບັດນີ້ນະ ເພາະມັນເຂົ້າໂດນແລ້ວໄງ ມັນຈະລົງໄປພື້ນຫັ້ນນະ. ມັນຈະເຂີ່ຍລົງໄປແບບວ່າພື້ນດິນຫັ້ນນະ ມັນຈະລົງໄປແບບນີ້. ນັກຊ່ຽວຊານ ເອີ ມົນມືຂ້ອຍ ເຈັບຂະໜາດໃດ ມືມັນມົນ ມັນດຸດມື. ບໍ່ໄດ້ໃສ່ຖົງມືຖົງຫຍັງເລີຍ. ຈະມີຄົນບອກວ່າໃສ່ຖົງມື ບໍ່ໄດ້ຊື້ຖົງມື ອັນຖົງມືພລາສຕິກຫັ້ນນະໄວ້ນະ ກໍເລີຍບໍ່ໄດ້ໃສ່ພີ່ນ້ອງເອີຍ. ເທື່ອໜ້າກ່ອນຈຶ່ງຊິຊື້ໃໝ່ ບໍ່ໄດ້ຊື້ໄວ້ ກໍເລີຍບໍ່ໄດ້ໃສ່. ຢູ່ລຸ່ມພີ້ເບິດ ເປັນຫຍັງວະ ເຫັນບໍ່? ມັນບໍ່ຢູ່ເທິງໆນະ ມັນເລີ່ມດຶກ ເລີ່ມເຂົ້າດົນແລ້ວ ບໍ່ໄດ້ດຶກປານໃດດອກ ມັນເລີ່ມເຂົ້າດົນ. ນີ້ພີ່ນ້ອງ ມາລົງດິນ ເຫັນບໍ່ນີ້? ເຫັນບໍ່? ເຫັນບໍ່? ນີ້ໆໆ ນີ້ ມາຢູ່ດິນພີ້ເບິດ ເຫັນບໍ່? ນີ້ ດຽວຊິເກັບຂຶ້ນມາໃຫ້ເບິ່ງເດີ. ມັນລົງດິນກໍຍັງວ່າ ຖ້າເຮົາເຂຍທາງເທິງບໍ່ມີ ມັນຕ້ອງມາຢູ່ພື້ນຫັ້ນນະ. ເດ້ ເກັບເອົາຢູ່ດິນໄດ໋ນີ້ ເຫັນບໍ່? ມັນຢູ່ນຳດິນກໍຍັງວ່າ ເດ້ ທາງເທິງມັນບໍ່ມີແລ້ວ ມັນແລ່ນລົງພື້ນກໍຍັງວ່າ. ໃສ່ລົງໄປ ມັນດຸດມືຂ້ອຍ. ໂອ້ ໄດ້ຫຼາຍເຕີບພີ່ນ້ອງເອີຍ. ເອົາໃຫ້ເບິ່ງ ມັນຢູ່ນຳດິນເນາະພີ່ນ້ອງ. ເດ້ ນີ້ນະ ຕຸຈີຫວາຍ ມັນລົງພື້ນກໍຍັງວ່າ ນີ້ ຕ້ອງເຂຍເອົາຢູ່ດິນແລ້ວ ເລີ່ມລົງລະ. ນີ້ແກງໜໍ່ໄມ້ກັນ ໃສ່ຫຼາຍມັນຊິມີແຕ່ຕຸຈີເດ້ນີ້ ຈະໃສ່ເບິດນີ້. ໄງຂຶ້ນມາ. ບາງຄົນກໍຊິຖາມມາອີກເນາະພີ່ນ້ອງເນາະວ່າ ເຈົ້າບໍ່ຢ້ານບໍ່ສາວພຽງ ບໍ່ຢ້ານຜີ ບໍ່ຢ້ານຄົນ? ອັນນານີ້ນະພີ່ນ້ອງ ມັນຢູ່ໃກ້ບ້ານເນາະ ເປັນນາຕີນບ້ານຫັ້ນນະ ຢູ່ໃກ້ບ້ານ ເຮືອນກໍອ້ອມນານີ້ແຫຼະ ເຮືອນຄົນກໍໄດ້ ມັນບໍ່ໄດ້ໄກພີ່ນ້ອງເອີຍ. ສາວພຽວກໍເລີຍບໍ່ໄດ້ຢ້ານ ເພາະວ່າເຮົາກໍມາຫາກິນຢູ່ທຸກປີ ບັດນີ້ເຮົາກໍລຶ້ງເນາະ ມັນບໍ່ໄກຈາກບ້ານ. ຖ້າວ່າ ໂອ້ ໄກຈາກບ້ານຫຼາຍ ມັນກໍຢ້ານອັນນັ້ນນະ. ອັນນີ້ນະ ຢູ່ຕິດກັບເຮືອນຄົນເລີຍ ອັນນາຫັ້ນກໍໄດ້ ກໍເລີຍບໍ່ຢ້ານພີ່ນ້ອງເອີຍ. ຫັ້ນແຫຼະ ເລື່ອງຂອງເລື່ອງນະ ມີຄົນຖາມເນາະ ເພາະວ່າເຮົາກໍມີແຕ່ຜູ້ຍິງແມ່ນບໍ່ມາ ກໍເລີຍແບບວ່າເວົ້າໃຫ້ຟັງ. ບາງຄົນເພິ່ນກໍຄືວ່າ ເພິ່ນກໍຫວັງດີ ເພິ່ນຖາມ ເພິ່ນກໍເປັນຫ່ວງເຮົາ. ລົງໄປດິນບໍ່ນີ້? ນີ້ພີ່ນ້ອງ ຂຸດເອົານຳຢູ່ດິນ ລົງດິນເບິດລະ. ອັນ ເອົາສຽມນ້ອຍມາກໍໄດ້ນະພີ່ນ້ອງ ຂຸດເອົາບາດນີ້. ສາວພຽວເອົາໄມ້ ເພາະວ່າສຽມນ້ອຍ ສາວພຽວຈັກຫາຍໄປໃສ ຫາບໍ່ເຫັນສຽມນ້ອຍ ສຳລັບຂຸດຈຸຈີນະ ບໍ່ມີ ຫາຍ ສຽມຫາຍ. ເອົາຢູ່ດິນເດ້ນີ້ ພຸ້ນນະ ຫຍາບໆ ຫຍາບຢູ່. ຍັງບໍ່ແລ້ວເດ້ພີ່ນ້ອງ ຂວາຍນີ້ມັນຂວາຍໃຫຍ່ເນາະ ນະ ພຸ້ນນະ ຂວາຍໃຫຍ່ນະ ມັນເອົາເຂຍໄປເຂຍມາກໍບໍ່ເບິດເນາະ ແຕ່ບັກຫຼາຍ. ພຸ້ນນະ ຂວັດເອົານຳດິນນະ ມັນຢູ່ລົງດິນຫັ້ນນະ ຂວັດເອົາ ຂວັດໄປຂວັດມາກໍເບິດຕັ້ງບັກຫຼາຍ. ເອົ້າ ບັດນີ້ເບິດຄັກແລ້ວ ພີ່ນ້ອງ. ຂວາຍນີ້ມັນຫຼາຍຢູ່ ຂວາຍຢູ່ເດ້ ບາງຂວາຍກໍຖ່າຍ ບາງຂວາຍກໍບໍ່ໄດ້ຖ່າຍເນາະ. ພຸ້ນນະ ໂອ້ ນະ ໂອ້ ບາດນີ້ ຂວາຍນ້ອຍແຮ່ງຫຼາຍກວ່າຂວາຍໃຫຍ່ ພຸ້ນນະ. ປາດ ພີ່ນ້ອງເອີຍ ອອນຊອນນຳຂ້ອຍແດ່ແມ ພຸ້ນນະ. ປາດ ພີ່ນ້ອງເອີຍ ບ້ານເມືອງຊຽງຂອງ ພີ່ນ້ອງ ບ້ານເມືອງຊຽງຂອງ. ໃສລະ ຕົວໜຶ່ງເຫັນລິບລົງລຸ່ມ ຈະເຂຍເອົາດອກ ຢູ່ລຸ່ມຫັ້ນ. ພີ່ນ້ອງ ບ້ານເມືອງຊຽງຂອງ ມັນຄືມາຫຼາຍແທ້. ບູ້ຍ ພີ່ນ້ອງເອີຍ ມືຂ້ອຍ ບໍ່ເປັນຕາເອົາເລີຍ. ນີ້ລະຂອງແຊບ ໃຜບໍ່ເຄີຍກິນນີ້ ຕ້ອງໄປຫາມາລອງເດີ. ຄືວ່າແຫຼະເນາະ ຄົນບໍ່ມັກກໍ ຈັ່ງໃດມັນກໍບໍ່ມັກ. ໃຜວ່າແຊບ ບັດຄົນທີ່ບໍ່ມັກກິນເຂົາກໍວ່າບໍ່ແຊບເນາະ. ຄືວ່າລະ ເຮົາມັກເຮົາກໍວ່າແຊບແມ່ນບໍ່ພີ່ນ້ອງ? ເພິ່ນບໍ່ເຄີຍກິນ ເພິ່ນກໍບໍ່ກິນຄືເກົ່າຫັ້ນລະ. ຄືວ່າລະ ຂອງແຊບຂຶ້ນກັບຜູ້ມັກ ຜູ້ບໍ່ມັກກໍວ່າບໍ່ແຊບ. ໄປຫາເບິ່ງທາງລຸ່ມເດີ ລົງໄປຢູ່ດິນບັດນີ້ ລົງມາຢູ່ດິນ. ພີ້ ມ່ອນຢູ່ລຸ່ມ. ວາບມາເຮືອນເລີຍເນາະ. ມາເບິ່ງດູຜົນງານເຮົາເປັນຈັ່ງໃດ ຫຼາຍສ່ຳໃດເນາະ. ວ່າຊິເອົາພໍໄດ້ແກງໃສ່ໜໍ່ໄມ້ນຳພຸ້ນວ່າ ແກງໃສ່ໜໍ່ໄມ້ບໍ່ ບາດນີ້ເຫຼືອ. ປາດ ເບິ່ງດູ ຍຸບຍັບຍຸບຍັບຢູ່. ເຮົາຕ້ອງເອົາມາລ້າງກ່ອນເນາະພີ່ນ້ອງ ລ້າງດີໆ ແລ້ວເຮົາຈະແຊ່ນ້ຳໄວ້ຂ້າມຄືນ ມັນບໍ່ຕຸຍເດີພີ່ນ້ອງເດີ. ແຊ່ນ້ຳໄວ້ກໍບໍ່ຕຸຍເນາະ ຖ້າແຊ່ໄວ້ຂ້າມຄືນ ມັນຈະຂີ້ອອກເນາະ ທີ່ມັນກິນຂີ້ງົວເຂົ້າໄປ ມັນຈະຂີ້ອອກ. ຕື່ນມາເຮົາຈັ່ງເອົາມາເຮັດກິນຫັ້ນນະ. ໂອ້ ປາດ ເບິ່ງດູນີ້ ຍຸບ ພຸ້ນນະ. ເອີຍ ພະເຈົ້າຈອດ ໂຕໃຫຍ່ໂຕນ້ອຍປົນກັນຫຼາຍໆ. ອັນ ບໍ່ໄດ້ຖ່າຍທັງເບິດເດ້ນີ້ ຖ້າຖ່າຍທັງເບິດນັ້ນ ຫວາຍ ມັນເປັນຊົ່ວໂມງ ບໍ່ໄດ້ຖ່າຍທັງໝົດນະ ມົວເກັບກອງໜຶ່ງກໍ ໂອ້ ຫຼາຍນາທີ. ສາວພຽວກໍຖ່າຍບ້າງ ພັກຫຼັງໆມາກໍບໍ່ໄດ້ຖ່າຍເລີຍ ເພາະວ່າຄລິບມັນຊິຍາວເກີນໄປເນາະ ກໍຄືແບບມາໃຫ້ສະຫຼຸບ ເຫັນສະຫຼຸບຜົນງານໄປເລີຍນະ ກໍຈະບໍ່ໄດ້ຖ່າຍທັງເບິດ ມັນຊິຍາວໂພດ. ນີ້ແຫຼະພີ່ນ້ອງ ເອົາ ສາວພຽວຊິເອົາມາແກງໃສ່ໜໍ່ໄມ້ເນາະ ແລ້ວກະບໍ່ແກງເບິດເດີ ມັນຫຼາຍປານນີ້ ກະຂົ້ວກິນນຳ. ຕຳແຈ່ວກະແຊບພີ່ນ້ອງ ແກງໃສ່ໜໍ່ໄມ້ສົ້ມກະແຊບ ແກງໃສ່ໜໍ່ໄມ້ກະແຊບ. ຖ້າຕິດຕາມຄລິບຕໍ່ໄປເດີ ນຳໄປກິນຄລິບຕໍ່ໄປພຸ້ນແຫຼະ ດຽວເຮົາຊິແກງໃສ່ໜໍ່ໄມ້ສູ່ກິນພີ່ນ້ອງທຸກຜູ້ທຸກຄົນ. ສຳລັບມື້ນີ້ກໍຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ ບາຍບາຍ.